ຕາດນ້ຳກັດຍົວລະປາ ນັບເປັນອີກສະຖານທີ່ທ່ອງທ່ຽວທາງທຳມະຊາດແຫ່ງໃໝ່ຂອງແຂວງອຸດົມໄຊ ທີ່ໜ້າສຳຜັດເປັນຢ່າງຍິ່ງ, ເພາະມີກະແສນ້ຳທີ່ໄຫຼອອກມາຈາກສາຍພູສະຫຼັບຊັບຊ້ອນ ຕົກລົງມາໃສ່ພື້ນດິນຄ້າຍດັ່ງໝໍ້ຂາງໃຫຍ່. ພ້ອມນີ້ບໍລິເວນໃກ້ຄຽງກໍມີຄວາມສວຍສົດງົດງາມໄປດ້ວຍພູຜາປ່າໄມ້ອັນອຸດົມສົມບູນ, ເຕັມໄປດ້ວຍຄວາມຫຼາກຫຼາຍຂອງກິດຈະກຳຕ່າງໆ, ບໍ່ວ່າຈະເປັນການປີນໜ້າຜາ, ຂີ່ສະລິງ, ການໂດດເຊືອກໄປເຮືອນຕົ້ນໄມ້ອື່ນໆ, ເວົ້າໄດ້ວ່າຄົບວົງຈອນ. ຕາດທີ່ວ່ານີ້ເກີດຈາກການພັດທະນາຈາກສະພາບປ່າສະຫງວນທີ່ເຄີຍຖືກບຸກລຸກໃນບາງສ່ວນ ໄດ້ຫັນປ່ຽນໃໝ່ໃຫ້ເປັນສະຖານທີ່ທ່ອງທ່ຽວ ຄຽງຄູ່ກັບການອະນຸຮັກປ່າສະຫງວນ ແລະ ຊີວະນານາພັນແບບຍືນຍົງ, ເຊິ່ງບໍລິສັດ ARI ເປັນຜູ້ຮັບສຳປະທານໃນໄລຍະເວລາ 45 ປີ, ໂດຍສ້າງໃຫ້ເປັນແຫຼ່ງທ່ອງທ່ຽວແບບອະນຸຮັກທຳມະຊາດໃນເນື້ອທີ່ 6,000 ເຮັກຕາ ແລະ ການພັດທະນາແມ່ນມີສ່ວນຮ່ວມກັບປະຊາຊົນເຈັດໝູ່ບ້ານອ້ອມແອ້ມປ່າສະຫງວນ, ເພື່ອໃຫ້ປະຊາຊົນໃນພື້ນທີ່ເຂດສຳປະທານໄດ້ທຳມາຫາກິນແບບອະນຸຮັກທຳມະຊາດ, ເຊິ່ງມີນັກວິຊາການລົງໃຫ້ຄຳແນະນຳ ແລະ ຊ່ວຍເຫຼືອທາງດ້ານອຸປະກອນທຶນຮອນຈຳນວນໜຶ່ງ. ນອກຈາກນີ້ບໍລິສັດກໍຍັງໄດ້ປະກອບສ່ວນແນະນຳທ່ອງທ່ຽວທີ່ມີລາຍໄດ້ເຂົ້າຄອບຄົວ ເຊັ່ນ ການຮັບແຂກມາພັກເຊົາແບບວິຖີຊົນນະບົດທ້ອງຖິ່ນ ໂຮມສະເຕ, ການສົ່ງເສີມສິລະປະວັດທະນະທຳ, ການສ້າງຫັດຖະກຳດ້ວຍມືຂາຍໃຫ້ກັບນັກທ່ອງທ່ຽວ ແລະ ອື່ນໆ, ອັນຈະເຮັດໃຫ້ເຂົາເຈົ້າມີຄວາມເປັນເຈົ້າການໃນການອະນຸຮັກປ່າສະຫງວນ. ໄປພ້ອມໆກັນນີ້ ກໍຍັງມີການກ່າວໃຫ້ຮູ້ຂອງທ່ານ ສົມເພັດ ເມົ້າປະເສີດ ປະທານບໍລິສັດ ARI ໃນໂອກາດເປີດພິທີແນະນຳສະຖານທີ່ທ່ອງທ່ຽວດັ່ງກ່າວ. ຢ່າງໃດກໍຕາມ, ພາຍໃນສະຖານທີ່ທ່ອງທ່ຽວອັນສວຍງາມແຫ່ງນີ້ ຍັງມີຫຼາກຫຼາຍລາຍການໃຫ້ທ່ຽວຊົມ ແລະ ເລືອກຫຼິ້ນ, ເຊິ່ງອັນທີ່ເດັ່ນໆປະກອບມີ ການນຳທ່ຽວຜາແດງ, ທ່ຽວຊົມນ້ຳຕົກຕາດ, ເຮືອນຊົນເຜົ່າ, ເຮືອນຕົ້ນໄມ້, ປີນໜ້າຜາ, ໄຕ່ຂົວອູ່, ຂີ່ສະລິງ, ຂີ່ລົດຖີບ, ການໂອນເຊືອກໄປເຮືອນຕົ້ນໄມ້, ເຊິ່ງທີ່ຜ່ານມາໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ແລະ ເຫັນວ່ານັບມື້ນັບມີທ່າກ້າວເພີ່ມຂຶ້ນເລື້ອຍໆ. ເອົາເປັນວ່ານັກທ່ອງທ່ຽວທ່ານໃດທີ່ມີຄວາມສົນໃຈ ກໍຢ່າລືມຫາເວລາວ່າງໆໄປທ່ຽວຊົມ, ໄປສຳຜັດໄດ້, ເຊິ່ງເພິ່ນໄດ້ເປີດໃຫ້ທ່ຽວຊົມຢ່າງເປັນທາງການແລ້ວໃນຕົ້ນເດືອນຕຸລາທີ່ຜ່ານມາ.